ທ່ານນາງ ມະໂນລາ ດາລາວົງ ປະທານບໍລິຫານຮ້ານອາຫານຄົວລາວ ທັງເປັນປະທານທີ່ປຶກສາສະມາຄົມນັກທຸລະກິດແມ່ຍິງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ ໃນງານເທດສະການອາຫານລາວປະຈຳປີ 2026 ທີ່ຈະໄດ້ຈັດຂຶ້ນໃນລະຫວ່າງວັນທີ 26 ຫາ 30 ມັງກອນນີ້ ທີ່ສວນເຈົ້າອະນຸວົງແຄມຂອງ, ພາຍຫຼັງທີ່ໄດ້ມີການຖອດຖອນບົດຮຽນ ແລະ ປະສົບການໃນປີທີ່ຜ່ານມາ, ໃນປີນີ້ທາງຮ້ານອາຫານຄົວລາວແມ່ນຈະໄດ້ມີການຕົບແຕ່ງຮ້ານສະໄຕຄົວລາວບູຮານແບບດັ້ງເດີມ, ພ້ອມທັງເພີ່ມເມນູອາຫານພື້ນບ້ານໃຫ້ຫຼາກຫຼາຍຂຶ້ນກວ່າເກົ່າ ທີ່ມີລົດຊາດແຊບ, ຍັງຄົງລົດຊາດເອກະລັກ ແລະ ວັດທະນະທຳແບບດັ້ງເດີມເອົາໄວ້. ການຕົບແຕ່ງເຮືອນຄົວລາວບູຮານ ແມ່ນເປັນບ່ອນອະນຸລັກ ແລະ ເຜີຍແຜ່ວັດທະນະທຳວິຖີຊີວິດ, ການຕົບແຕ່ງເຮືອນຄົວອາຫານເອກະລັກ ທີ່ສາມາດແຕ່ງກິນແບບລາວໆ ເພື່ອໃຫ້ແຂກທ່ຽວຊົມ. ໂດຍ ສະບາຍດີທຸກໆທ່ານ. ປີນີ້ທາງຮ້ານອາຫານຄົວລາວກະຊິເຮັດຮ້ານຄົວລາວບູຮານເນາະ ຢູ່ໃນງານເທດສະການອາຫານ ກະຄືທຸກໆປີ. ແຕ່ວ່າປີນີ້ຫັ້ນໄດ້ພະຍາຍາມພິເສດຢູ່ບ່ອນວ່າ ຖອດຖອນບົດຮຽນຈາກປີກາຍຫັ້ນນະ ວ່າມັນມີຈຸດອ່ອນຢູ່ບ່ອນໃດ ມັນບໍ່ພຽງພໍບ່ອນໃດ ເຮົາກະເພີ່ມຂຶ້ນເນາະ ລະຊິໃສ່ອາຫານໃຫ້ມັນຫຼາຍ ໃສ່ໝາກໄມ້ ຊິເຮັດຮ້ານໝາກໄມ້ ລະກະຊິເຮັດເຂົ້າປຸ້ນນ້ຳປາແບບຊາວບ້ານ ຕ້ອນຮັບທຸກໆທ່ານທີ່ມາຊົມ. ແບບວ່າເຮົາຈະຈັດວາງຢູ່ຫັ້ນເລີຍ ແລະ ມີໂຕະມີຕັ່ງໃຫ້ນັ່ງກິນຟຣີເນາະ ມາຢ້ຽມມາຢາມ ເຮັດແບບພີ່ນ້ອງມາຢາມເຮືອນຫັ້ນນະ. ຄົນແຕ່ກີ້ແຕ່ກ່ອນເນາະ ພີ່ນ້ອງມາແຕ່ໄກມາຢາມ ຕ້ອງໃຫ້ມີອັນກິນ ຕ້ອງໃຫ້ໄດ້ກິນ ໃຫ້ອີ່ມທ້ອງກັບບ້ານ. ອັນນັ້ນແມ່ນຈຸດປະສົງຂອງພວກເຮົາ ທີ່ວ່າເຮັດແນວໃດໃຫ້ມັນລື່ນ ໃຫ້ມີກິນ ໃຫ້ມີຊີວິດຊີວາຂຶ້ນຫຼາຍກວ່າເກົ່າ. ການຕົກແຕ່ງຫັ້ນກະຢູ່ບ່ອນວ່າເຮົາກະຊິມີເຕົາໄຟ ມີການໜຶ້ງເຂົ້າ ມີການຕົ້ມອາຫານເນາະ ເຮັດນ້ຳເຂົ້າປຸ້ນຢູ່ໃນຫັ້ນ ລະກະຊິມີຂອງກິນອີ່ຫຍັງສົດໆເນາະ ມີຍ່າງໝ່ຳ ແມ່ໄດ້ເຮັດໝ່ຳເປັນພົກ ຊິເອົາມາອ້ອມໃສ່ຫັ້ນໃຫ້ມັນເຕັມເລີຍ ລະກະມີປາແຫ້ງ ມີໝາກເຜັດແຫ້ງ ຍ່າງໃສ່ເທິງເຕົາໄຟແບບຢູ່ບ້ານນອກຫັ້ນນະລູກ. ມີອີ່ຫຍັງ ເພິ່ນບໍ່ມີຕູ້ເຢັນເນາະ ແຕ່ກີ້ແຕ່ກ່ອນກະໄປເອົາຂີ້ໄຟຫັ້ນເປັນຕູ້ເຢັນ ຍ່າງໄວ້ຫັ້ນ ບໍ່ໃຫ້ມັນເນົ່າ ບໍ່ໃຫ້ແມງວັນມາຕອມນະ. ເຈົ້າ ຊິພະຍາຍາມເຮັດແນວໃດຈຳລອງໃຫ້ມັນຄືທີ່ສຸດ. ເຈົ້າ ຂໍໃຜໄດ້ເຫັນຂ່າວນີ້ແລ້ວ ກະຂໍເຊີນທຸກໆທ່ານເນາະ ຊັກຊວນກັນມາ ມາທ່ຽວ ມາຊົມ ມາຕຳໜິສົ່ງຂ່າວ ເພື່ອຊິໄດ້ພັດທະນາໃຫ້ດີຂຶ້ນໃນປີຕໍ່ໆໄປເນາະ. ງານນີ້ບາງຄົນຫັ້ນຖາມວ່າ ໄດ້ເສຍເງິນບໍ່ ຊື້ປີ້ບໍ່ຫັ້ນນະ. ບໍ່ ເຂົ້າຊົມຟຣີເນາະ ມາຫຼາຍໆເທົ່າໃດແຮ່ງດີ ລະກະຊື້ຫຼາຍໆເທົ່າໃດກະແຮ່ງດີ. ເຈົ້າ ຂອບໃຈ. ພ້ອມນີ້ ທ່ານນາງ ມະໂນລາ ດາລາວົງ ຍັງໄດ້ເຊີນຊວນມວນຊົນທຸກທົ່ວໜ້າ ໃຫ້ພາກັນມາທ່ຽວ, ເລືອກຊິມ, ເລືອກຊື້ອາຫານ, ເຄື່ອງດື່ມ, ເຄື່ອງຫັດຖະກຳລາວ ໃນງານເທດສະການອາຫານລາວປະຈຳປີ 2026 ທີ່ຈະໄດ້ຈັດຂຶ້ນໃນວັນທີ 26 ຫາ 30 ມັງກອນ 2026 ນີ້ ທີ່ສວນເຈົ້າອະນຸວົງແຄມຂອງ, ໂດຍເລີ່ມແຕ່ເວລາ 10 ໂມງເຊົ້າໄປຈົນເຖິງ 10 ໂມງກາງຄືນ. ເຊິ່ງພາຍໃນງານແມ່ນມີຫຼາກຫຼາຍກິດຈະກຳທີ່ຈະມາສ້າງຄວາມມ່ວນຊື່ນຕະຫຼອດທັງງານ. ທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນວ່າ ບັນຫາຢາເສບຕິດໄດ້ແຜ່ລະບາດຢ່າງກວ້າງຂວາງ ແຕ່ຕົວເມືອງໄປສູ່ຊົນນະບົດ ກາຍເປັນສາເຫດພາໃຫ້ເກີດອາຊະຍາກຳເພີ່ມຂຶ້ນຢ່າງໜ້າເປັນຫ່ວງ. ການເຄື່ອນໄຫວຂອງພວກເປົ້າໝາຍມີເລ່ຫຼ່ຽມສະຫຼັບຊັບຊ້ອນ, ເປັນເຄືອຂ່າຍທີ່ມີການຈັດຕັ້ງເຊື່ອມໂຍງພາຍໃນຕ່າງປະເທດ, ທັງນຳໃຊ້ພາຫະນະ ແລະ ອາວຸດທີ່ທັນສະໄໝ ແລະ ກຽມຄວາມພ້ອມຕອບໂຕ້ກັບເຈົ້າໜ້າທີ່ໃນເມື່ອຖືກກວດພົບ ຫຼື ເຂົ້າຈັບກຸມ. ດັ່ງນັ້ນຈຶ່ງມີຄວາມຈຳເປັນຮີບດ່ວນກ່ຽວກັບການແກ້ໄຂບັນຫາຢາເສບຕິດ. ດ້ວຍເຫດນັ້ນ, ລັດຖະບານຈຶ່ງໄດ້ຍົກການແກ້ໄຂບັນຫາຢາເສບຕິດຂຶ້ນເປັນວາລະແຫ່ງຊາດ, ເຊິ່ງໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະປີ 2021 ຫາເດືອນຕຸລາປີ 2025 ຢູ່ນະຄອນຫຼວງວຽງຈັນແມ່ນມີຜົນສຳເລັດພົ້ນເດັ່ນຫົກໜ້າວຽກຈຸດສຸມຄື ຈຸດສຸມທີ 1 ສ້າງໄດ້ຄວາມຮັບຮູ້ໃນທົ່ວສັງຄົມດ້ວຍການສຶກສາອົບຮົມ, ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ດ້ວຍການໂຄສະນາຜ່ານໂທລະໂຄ່ງບ້ານ, ຊຸມຊົນ, ໂຮງງານ, ສະຖາບັນການສຶກສາ ແລະ ສື່ຕ່າງໆ, ທັງໄດ້ລົງສຶກສາອົບຮົມເປົ້າໝາຍຢາເສບຕິດຢູ່ຂັ້ນບ້ານ, ມີການຄວບຄຸມກວດກາ ແລະ ເກັບກຳຂໍ້ມູນການນຳເຂົ້າ ແລະ ນຳໃຊ້ສານເຄມີ, ຈັດພິທີຈູດທຳລາຍຢາເສບຕິດທີ່ສານຕັດສິນແລ້ວ ລວມທັງໝົດ 4,968 ກິໂລ. ຈຸດສຸມທີສອງ ສ້າງປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງກັບບັນຫາຢາເສບຕິດ. ຈຸດສຸມທີສາມ ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງອົງການສືບສວນສອບສວນ ແລະ ພາກສ່ວນທີ່ກ່ຽວຂ້ອງຕໍ່ການແກ້ໄຂບັນຫາຢາເສບຕິດ, ຝຶກອົບຮົມກໍ່ສ້າງບຸກຄະລາກອນທີ່ເຮັດວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດໃຫ້ແກ່ ປກສ ເມືອງ ແລະ ປກສ ບ້ານ ແລະ ອື່ນໆ. ຈຸດສຸມທີສີ່ ຍົກສູງປະສິດທິພາບດ້ານການຄຸ້ມຄອງ, ຊີ້ນຳການຈັດຕັ້ງປະຕິບັດຮອບດ້ານໃນວຽກງານແກ້ໄຂບັນຫາຢາເສບຕິດ, ສາມາດມ້າງຄະດີຢາເສບຕິດໄດ້ທັງໝົດ 3,756 ເລື່ອງ, ກັກຕົວຜູ້ຖືກຫາໄດ້ 6,179 ຄົນ, 148 ຄົນເປັນຄົນຕ່າງປະເທດ, ບັນລຸເກີນ 100 ສ່ວນຮ້ອຍຂອງເປົ້າໝາຍທີ່ໄດ້ຂຶ້ນບັນຊີ, ໄດ້ມ້າງຈຸດມົ້ວສຸມ, ຍຶດຂອງກາງໄດ້ໃນປະລິມານຫຼວງຫຼາຍ, ທັງໄດ້ຍຶດຊັບສິນ. ນອກນີ້ ໄດ້ມີການປິ່ນປົວຜູ້ຕິດຢາເສບຕິດໄດ້ຈຳນວນຫຼາຍ ແລະ ຍັງໄດ້ດຳເນີນຄະດີຕໍ່ຜູ້ກະທຳຜິດ. ສ່ວນຜົນສຳເລັດຂອງວຽກຈຸດສຸມທີຫ້າ ໄດ້ປັບປຸງຂີດຄວາມສາມາດການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ, ໂດຍເປີດຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍ ໃຫ້ເຈົ້າໜ້າທີ່ ປກສ ເມືອງ, ກຸ່ມ, ບ້ານ ແລະ ກອງຫຼອນ. ສ້າງກອງທຶນສະໜອງເງິນເຂົ້າໃນການເຄື່ອນໄຫວວຽກງານແກ້ໄຂບັນຫາຢາເສບຕິດ ໃຫ້ບັນດາພະແນກການລວມ 5.23 ຕື້ກີບ, ທັງປະກາດໂຮງຮຽນປອດສິ່ງເສບຕິດທັງໝົດ 595 ແຫ່ງ, ສ້າງບ້ານປອດຢາເສບຕິດໄດ້ທັງໝົດ 348 ບ້ານ. ວຽກຈຸດສຸມທີຫົກ ແມ່ນສາມາດເພີ່ມທະວີວຽກງານການຮ່ວມມືສາກົນ ເປັນຕົ້ນ ການຮ່ວມມືກັບຫວຽດນາມ, ມີການແລກປ່ຽນຂໍ້ມູນຂ່າວສານ, ມ້າງຄະດີໄດ້ 13 ເລື່ອງ, ກັກຕົວເປົ້າໝາຍສັນຊາດຫວຽດນາມ 37 ຄົນ, ສົ່ງມອບໃຫ້ເຈົ້າໜ້າທີ່ຫວຽດນາມດຳເນີນຄະດີໜຶ່ງເລື່ອງ 9 ຄົນ. ໃນວັນທີ 13 ມັງກອນ 2026 ນຳໂດຍທ່ານ ວິໄລ ພົມມະຈັກ ປະທານຄະນະກຳມະການປົກຄອງເມືອງເຊບັ້ງໄຟ, ພັນໂທ ຍັນຕາ ສໍບຸນຫຼາຍ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງເຊບັ້ງໄຟ, ທ່ານ ບຸນທັນ ພິມພົມມາ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງເຊບັ້ງໄຟ, ມີຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍການຈັດຕັ້ງບ້ານທີ່ກ່ຽວຂ້ອງເຂົ້າຮ່ວມ. ການລົງເຄື່ອນໄຫວສຳຫຼວດໃນຄັ້ງນີ້ ແມ່ນພ້ອມກັນສຳຫຼວດເສັ້ນທາງແຕ່ແຍກ 13 ໃຕ້ ເຂົ້າບ້ານສັງ ຫາບ້ານໜອງຟັງ ເຊິ່ງມີຄວາມຍາວ 5,500 ແມັດ, ເປັນທາງດິນແດງເພື່ອກໍ່ສ້າງເປັນທາງປູຢາງສອງຊັ້ນໃນຕໍ່ໜ້າ, ພ້ອມທັງເນັ້ນໜັກໃຫ້ການຈັດຕັ້ງບ້ານເຮັດວຽກແນວຄິດກັບຄອບຄົວຜູ້ທີ່ຢູ່ລຽບແຄມເສັ້ນທາງທີ່ປຸກສິ່ງກີດຂວາງຕາມບ່າທາງ, ແຄມທາງ, ໃຫ້ປະຕິບັດຕາມກົດລະບຽບຂອງເສັ້ນທາງຫຼວງວາງອອກ ແລະ ຍັງໄດ້ສົມທົບກັບການຈັດຕັ້ງບ້ານເພື່ອພ້ອມກັນສຳຫຼວດຂົວໄມ້ຫ້ວຍຕາດ ລະຫວ່າງບ້ານສັງ ຫາບ້ານນາຄອມທົ່ງ, ຂົວໄມ້ຫ້ວຍສາຍພານ ລະຫວ່າງບ້ານຍາງໃຫຍ່ຫາບ້ານສົ້ມ ເພື່ອສຳຫຼວດຄວາມເປັນໄປໄດ້ໃນການກໍ່ສ້າງຈາກຂົວໄມ້ເປັນທໍ່ດາໂລ, ເຊິ່ງປັດຈຸບັນຂົວໄມ້ທັງສອງແຫ່ງມີການເປ່ເພສົມຄວນ, ເຮັດໃຫ້ການສັນຈອນໄປມາລະຫວ່າງບ້ານຕໍ່ບ້ານພົບຄວາມຫຍຸ້ງຍາກ. ໂອກາດເຄື່ອນໄຫວສຳຫຼວດຄັ້ງນີ້, ປະທານຄະນະກຳມະການປົກຄອງເມືອງຍັງໄດ້ຮຽກຮ້ອງມາຍັງການຈັດຕັ້ງບ້ານດັ່ງກ່າວ ໃຫ້ມີຄວາມເປັນເອກະພາບກັນ, ພ້ອມກັນເອົາໃຈໃສ່ສົມທົບກັນລະຫວ່າງການຈັດຕັ້ງບ້ານທີ່ກ່ຽວຂ້ອງ, ສືບຕໍ່ຊຸກຍູ້ສົ່ງເສີມການມີສ່ວນຮ່ວມໃນການກໍ່ສ້າງຂົວດັ່ງກ່າວໃຫ້ສຳເລັດ ເພື່ອສະດວກໃນການສັນຈອນໄປມາລະຫວ່າງບ້ານຕໍ່ບ້ານ. ນອກນັ້ນຍັງໄດ້ລົງຕິດຕາມການຂຸດໜອງຢູ່ບ້ານຍາງໃຫຍ່ ເພື່ອກັກເກັບນ້ຳ, ສະໜອງນ້ຳໃຫ້ປະຊາຊົນໃນບ້ານດັ່ງກ່າວ ທຳການຜະລິດລະດູແລ້ງ ເພື່ອເປັນບ່ອນເພາະພັນຂອງສັດນ້ຳນານາຊະນິດ. ໃນວັນທີ 16 ມັງກອນ 2026, ທ່ານນາງ ວິໄລວອນ ຈັນທະລາຕີ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ ໄດ້ຊຸກຍູ້ວຽກງານໂຄງການຜະລິດຝຸ່ນຊີວະພາບ ທີ່ມາຈາກໃບໄມ້ແຫ້ງ, ຜັກຕົບ, ມູນສັດ ຂອງຄະນະບໍລິຫານງານຊາວໜຸ່ມ ສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ທີ່ບ້ານໂນນຄໍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມີທ່ານ ໄຊຍະເດດ ທາດາວົງ ເລຂາຊາວໜຸ່ມເຍົາວະຊົນເມືອງໄຊເສດຖາ, ທ່ານນາງ ມາລີນາ ພະໄຊຍະວົງ ປະທານສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ພ້ອມດ້ວຍເລຂາພັກບ້ານ, ຄະນະບ້ານ ແລະ ກຳລັງຊາວໜຸ່ມເຂົ້າຮ່ວມ. ໃນພິທີ, ທ່ານ ໄຊຍະເດດ ທາດາວົງ ໄດ້ລາຍງານຫຍໍ້ກ່ຽວກັບໂຄງການວ່າ, ການຈັດຕັ້ງປະຕິບັດການເຄື່ອນໄຫວວຽກງານຂອງຫ້ອງການຊາວໜຸ່ມມີສອງໂຄງການຄື ໂຄງການຜະລິດຝຸ່ນຊີວະພາບທີ່ໄດ້ຈາກໃບໄມ້ແຫ້ງ, ຜັກຕົບ, ມູນສັດ ທີ່ມີຊື່ວ່າ ຮັກກະເສດລາວ. ໂຄງການຜະລິດຕະພັນນ້ຳດື່ມຂອງຊາວໜຸ່ມ ແລະ ສະມາຄົມທີ່ມີຊື່ວ່າ ນ້ຳດື່ມພໍໃຈ, ພໍໃຈໃນຄຸນນະພາບ, ພໍໃຈໃນລາຄາ, ພໍໃຈໃນການບໍລິການ. ເຊິ່ງໂຄງການດັ່ງກ່າວເກີດຂຶ້ນຕາມແນວທາງມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງຜູ້ແທນຊາວໜຸ່ມທົ່ວເມືອງໄຊເສດຖາ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ ໃນການນຳພາຂະບວນຊາວໜຸ່ມສູ່ການພັດທະນາວິຊາຊີບ ແລະ ການສ້າງວຽກເຮັດງານທຳ. ໂຄງການຜະລິດຝຸ່ນຊີວະພາບຈາກເສດໃບໄມ້ແຫ້ງ, ຜັກຕົບ ແລະ ມູນສັດ ຈຶ່ງໄດ້ເກີດຂຶ້ນ ເພື່ອປະຕິບັດຕົວຈິງ, ສ້າງຕົວແບບໃຫ້ກັບສະມາຊິກຊາວໜຸ່ມໃນຮາກຖານບ້ານພາຍໃນເມືອງ ເພື່ອພັດທະນາເພິ່ງພາຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ. ນອກນັ້ນ, ຫຼຸດຜ່ອນການຈູດຂີ້ເຫຍື້ອ, ໃບໄມ້ແຫ້ງ, ຫຼຸດຜ່ອນການຂະຫຍາຍຕົວຂອງຜັກຕົບຢູ່ພາຍໃນບຶງທາດຫຼວງ, ຫຼຸດຜ່ອນການນຳເຂົ້າຝຸ່ນເຄມີຈາກຕ່າງປະເທດ, ເຊິ່ງໄດ້ມີການເລີ່ມທົດລອງໃນວັນທີ 1 ພຶດສະພາ 2025. ສະຖານທີ່ ຫ້ອງການປົກຄອງບ້ານໂນນຄໍໃຕ້ ເປັນບ້ານທົດລອງ, ບ້ານທຳອິດຂອງເມືອງ. ມີອ່າງບົ່ມຝຸ່ນສອງອ່າງທີ່ເປັນອ່າງຊີມັງ, ເຊິ່ງໄດ້ຮັບການຊຸກຍູ້ຈາກສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາ ໃນການຈັດຊື້ອຸປະກອນບົດໜຶ່ງເຄື່ອງລາຄາ 6 ລ້ານກວ່າກີບ. ໃນການທົດລອງບົດ, ເຊິ່ງມາຮອດປັດຈຸບັນໄດ້ມີຝຸ່ນບົ່ມເປັນເວລາ 3 ເດືອນ, ຈາກນັ້ນໄດ້ມີການທົດລອງເອົາຝຸ່ນໄປປູກຜັກຕ່າງໆ. ເຫັນວ່າໄດ້ມີການນຳໃຊ້ຝຸ່ນຊີວະພາບທີ່ໄດ້ຜະລິດຂຶ້ນມີຜົນດີ ແລະ ໄດ້ນຳໄປວາງຈຳໜ່າຍຢູ່ທີ່ງານບຸນນະມັດສະການພະທາດຫຼວງປະຈຳປີ 2025 ກໍໄດ້ມີການຊຸກຍູ້ຈາກສັງຄົມ ແລະ ຜົນຕອບຮັບທີ່ດີພໍສົມຄວນ. ເຊິ່ງໃນຕໍ່ໜ້າແມ່ນຈະໄດ້ສືບຕໍ່ວຽກງານຜະລິດຝຸ່ນຊີວະພາບ ໃຫ້ມີການຂະຫຍາຍຕົວ, ໂດຍສະເພາະເປົ້າໝາຍອີກ 47 ບ້ານຂອງເມືອງ ໃຫ້ໄດ້ຜະລິດຝຸ່ນຊີວະພາບເປັນຜະລິດຕະພັນຂອງເມືອງໄຊເສດຖາ, ພ້ອມທັງສືບຕໍ່ຊຸກຍູ້ສົ່ງເສີມທາງດ້ານວິຊາການໃຫ້ແກ່ສະມາຊິກຊາວໜຸ່ມຮາກຖານບ້ານ ໄດ້ມີທັດສະນະ ແລະ ແລກປ່ຽນບົດຮຽນຢູ່ພາຍໃນ ແລະ ຕ່າງປະເທດ. ໃນໂອກາດດັ່ງກ່າວ, ທ່ານນາງ ວິໄລວອນ ຈັນທາລາຕີ ກໍໄດ້ມີຄຳເຫັນໂອ້ລົມ ພ້ອມທັງຍ້ອງຍໍຊົມເຊີຍຜົນງານຂອງໂຄງການດັ່ງກ່າວ. ຫຼັງຈາກນັ້ນກໍໄດ້ລົງຢ້ຽມຊົມໂຄງການຜະລິດຝຸ່ນຊີວະພາບທີ່ໄດ້ມາຈາກໃບໄມ້ແຫ້ງ, ຜັກຕົບ, ມູນສັດ ຂອງຄະນະບໍລິຫານງານຊາວໜຸ່ມສະມາຄົມນັກທຸລະກິດໜຸ່ມເມືອງໄຊເສດຖາອີກດ້ວຍ. ອາຊຽນ. ພິທີຈັດຂຶ້ນໃນວັນທີ 15 ມັງກອນ 2026 ໂດຍການເປັນປະທານຂອງທ່ານນາງ ສະມົນ ສະຄັດທາດາກຸນ ປະທານຄະນະກຳມະການບໍລິຫານ UDG Group, ມີບັນດາແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະທານກຳມະການບໍລິຫານ UDG Group ໄດ້ລາຍງານວ່າ 28 ກວ່າປີແຫ່ງປະສົບການສູ່ການເຕີບໂຕໃນລະດັບພາກພື້ນ ໄດ້ເລີ່ມຕົ້ນຈາກສູນບໍລິການໃນແຂວງອຸດອນທານີ ດ້ວຍຄວາມຕັ້ງໃຈທີ່ຈະໃຫ້ບໍລິການດ້ານແວ່ນລົດຍົນ ແລະ ຟິມແຜ່ນກອງແສງດ້ວຍຄວາມຊື່ສັດ, ມີມາດຕະຖານ ແລະ ໃສ່ໃຈລູກຄ້າຢ່າງແທ້ຈິງ. ຜ່ານມາພວກເຮົາບໍ່ເຄີຍຢຸດພັດທະນາຄຸນນະພາບການບໍລິການທາງດ້ານບຸກຄະລາກອນ, ເຕັກໂນໂລຊີ ແລະ ລະບົບການເຮັດວຽກ. ໃນປັດຈຸບັນ UDG Group ໄດ້ຮັບການຮັບຮອງມາດຕະຖານ ISO 9001:2015 ແລະ ໄດ້ຮັບມາດຕະຖານອຸດສາຫະກຳດ້ານການບໍລິການ ຫຼື MOSS ເປັນບໍລິສັດທຳອິດໃນປະເທດໄທທີ່ຄວບຄຸມວຽກການຕິດຕັ້ງແວ່ນລົດຍົນ ແລະ ຟິມແຜ່ນກອງແສງ ຈາກນະຄອນຫຼວງວຽງຈັນສາຂາທີ 1 ສູ່ສາຂາທີ 2 ເພື່ອຕ້ອນຮັບຄວາມຕ້ອງການຂອງຕະຫຼາດ. UD Auto Glass ໄດ້ເລີ່ມເປີດໃຫ້ບໍລິການໃນນະຄອນຫຼວງວຽງຈັນສາຂາທີ 1 ມາກ່ອນໜ້ານີ້ ເພື່ອສຶກສາຄວາມເຂົ້າໃຈ ແລະ ຄວາມຕ້ອງການຂອງລູກຄ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດ. ຈາກການຕອບຮັບທີ່ດີຂອງລູກຄ້າ, ລວມທັງຄວາມໄວ້ວາງໃຈຈາກໜ່ວຍງານ ແລະ ພັນທະມິດໃນພື້ນທີ່, ຈຶ່ງນຳມາສູ່ການເປີດສາຂາທີ 2 ຢ່າງເປັນທາງການ. ສູນບໍລິການແຫ່ງໃໝ່ນີ້ໄດ້ຖືກອອກແບບ ແລະ ພັດທະນາພາຍໃຕ້ມາດຕະຖານດຽວກັນກັບປະເທດໄທ, ທັງຫ້ອງຕິດຕັ້ງຟິມທີ່ຄວບຄຸມຄວາມສະອາດ ແລະ ອຸນຫະພູມ, ອຸປະກອນການຕິດຕັ້ງທີ່ທັນສະໄໝ ແລະ ທີມຊ່າງຜູ້ຊຳນານການທີ່ໄດ້ຜ່ານການຝຶກອົບຮົມຈາກສູນພັດທະນາສີມືແຮງງານຂອງບໍລິສັດ, ເພື່ອສ້າງຄວາມໝັ້ນໃຈໃນຄຸນນະພາບ, ຄວາມປອດໄພ ແລະ ຄວາມຄຸ້ມຄ່າໃຫ້ແກ່ຜູ້ໃຊ້ລົດ, ຄວບຄູ່ກັບຄວາມຮັບຜິດຊອບຕໍ່ສັງຄົມ. ນອກຈາກການດຳເນີນທຸລະກິດແລ້ວ, UDG Group ຍັງໄດ້ໃຫ້ຄວາມສຳຄັນກັບການເຕີບໂຕຢ່າງຍືນຍົງ, ໂດຍຍຶດຖືແນວຄິດກຳໄລ, ຄວາມພໍໃຈ ແລະ ຄວາມຍືນຍົງ ທີ່ຄຳນຶງເຖິງລູກຄ້າ, ຄູ່ຄ້າ, ພະນັກງານ, ຊຸມຊົນ ແລະ ສັງຄົມ, ຄວບຄູ່ໄປກັບຄວາມຮັບຜິດຊອບຕໍ່ສິ່ງແວດລ້ອມ. ນອກນີ້, ພາຍໃນງານໄດ້ມີການຈັດກິດຈະກຳ CSR ໂດຍຜູ້ບໍລິຫານ UD Auto Glass ໄດ້ມອບບໍລິການປ່ຽນຟິມແຜ່ນກອງແສງລົດຍົນໃຫ້ແກ່ສອງໜ່ວຍງານໃນສາທາລະນະລັດປະຊາທິປະໄຕ ປະຊາຊົນລາວ ໄດ້ແກ່ ໜ່ວຍກູ້ໄພນະຄອນຫຼວງວຽງຈັນ 1624, ພະແນກຄວບຄຸມ ແລະ ດູແລຍານພາຫະນະໂຮງໝໍສູນກາງ 103 ກອງທັບ ເພື່ອສະທ້ອນເຈດຕະນາໃນການເຕີບໂຕ ຄວບຄູ່ກັບການດູແລສັງຄົມຢ່າງຍືນຍົງ, ມຸ່ງສູ່ການເປັນຜູ້ນຳດ້ານການບໍລິການລົດຍົນໃນອາຊຽນ. ການເປີດສູນບໍລິການສາຂາທີ 2 ນັບເປັນອີກກ້າວສຳຄັນຂອງ UDG Group ໃນການຂະຫຍາຍເຄືອຂ່າຍການບໍລິການສູ່ລະດັບພາກພື້ນອາຊຽນ ແລະ ຄວາມມຸ່ງໝັ້ນໃນການນຳມາດຕະການບໍລິການຈາກປະເທດໄທມາສູ່ຕະຫຼາດຕ່າງປະເທດຢ່າງເປັນຮູບປະທຳ, ພ້ອມເປີດຕົວນະວັດຕະກຳຟິມຕິດລົດຍົນພາຍໃຕ້ແນວຄິດ Beauty Safety ທີ່ UDG Group ຕັ້ງໃຈຄັດສັນ ແລະ ພັດທະນາເພື່ອຊ່ວຍໃຫ້ລົດຂອງລູກຄ້າສວຍງາມຂຶ້ນ, ປອດໄພຂຶ້ນ ແລະ ຕອບໂຈດການໃຊ້ງານໃນຊີວິດປະຈຳວັນໄດ້ດີຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ມັງກອນ 2026 ທີ່ຫ້ອງປະຊຸມໃຫຍ່ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຮອງລັດຖະມົນຕີກະຊວງສຶກສາ, ຮອງລັດຖະມົນຕີກະຊວງຍຸຕິທຳ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ໂພໄຊ ໄຊຍະສອນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ຕະຫຼອດໄລຍະຜ່ານມາ, ລັດຖະບານໄດ້ເອົາໃຈໃສ່ໃນການຊຸກຍູ້, ສົ່ງເສີມ ແລະ ສ້າງເງື່ອນໄຂແກ່ຄົນພິການໃຫ້ໄດ້ຮັບການພັດທະນາເປັນກ້າວໆ ເພື່ອເຮັດໃຫ້ມີຄວາມສະເໝີພາບດ້ານການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ຮັບປະກັນການເຊື່ອມສານວຽກງານຄົນພິການເຂົ້າໃນນິຕິກຳ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນພັດທະນາຂອງຂະແໜງການທີ່ກ່ຽວຂ້ອງແຕ່ລະໄລຍະ. ສຳລັບວຽກງານຄົນພິການແມ່ນພົວພັນເຖິງຫຼາຍຂະແໜງການ ແລະ ມີຄວາມຮັບຜິດຊອບໂດຍກົງຂອງຄະນະກຳມະການແຫ່ງຊາດເພື່ອຄົນພິການ, ເຊິ່ງໄດ້ມີການປັບປຸງກົນໄກໃຫ້ສອດຄ່ອງກັບວຽກງານຕົວຈິງແຕ່ລະໄລຍະ, ເປົ້າໝາຍການພັດທະນາແບບຍືນຍົງ 2030 ແລະ ແຜນພັດທະນາເສດຖະກິດສັງຄົມ, ດ້ວຍຄວາມຮັບຜິດຊອບສູງຂອງຄະນະກຳມະການແຫ່ງຊາດເພື່ອຄົນພິການ. ພາຍໃຕ້ການຊີ້ນຳນຳພາຂອງຄະນະນຳກະຊວງຢ່າງໃກ້ຊິດ, ເຮັດໃຫ້ການເຄື່ອນໄຫວວຽກງານຄົນພິການໄດ້ມີການພັດທະນາດີຂຶ້ນຢ່າງຕໍ່ເນື່ອງ, ເປັນຕົ້ນການພັດທະນາດ້ານສະຫວັດດີການສຸຂະພາບ ແລະ ການຟື້ນຟູໜ້າທີ່ການ, ການສຶກສາ ແລະ ກິລາ, ການຝຶກອົບຮົມວິຊາຊີບ ແລະ ສົ່ງເສີມວຽກເຮັດງານທຳ ເພື່ອສ້າງລາຍໄດ້, ຍົກລະດັບຊີວິດການເປັນຢູ່ຂອງຄົນພິການ ແລະ ຄອບຄົວດີຂຶ້ນ ແລະ ກ້າວໄປສູ່ການຫຼຸດຜ່ອນຄວາມທຸກຍາກໄດ້ເທື່ອລະກ້າວ. ກອງປະຊຸມຄັ້ງນີ້ແມ່ນຈະໄດ້ຮ່ວມກັນຄົ້ນຄວ້າຫຼາຍບັນຫາທີ່ສຳຄັນ ເປັນຕົ້ນ ການສະຫຼຸບວຽກງານຄົນພິການປະຈຳປີ 2025 ແລະ ທິດທາງແຜນການປີ 2026, ການປັບປຸງກົນໄກຄະນະກຳມະການ ເຊິ່ງຈະໄດ້ຮັບຮອງ ແລະ ປະກາດໃຊ້ກ່ຽວກັບການແບ່ງຄວາມຮັບຜິດຊອບໃໝ່ຂອງຄະນະກຳມະການ ແລະ ຄະນະປະສານງານ ເພື່ອຄົນພິການຂັ້ນສູນກາງ, ແນໃສ່ເຮັດໃຫ້ການເຄື່ອນໄຫວວຽກງານມີຄວາມຄ່ອງຕົວ, ວ່ອງໄວ ແລະ ມີປະສິດທິຜົນສູງ. ນອກນັ້ນຍັງໄດ້ຍົກເອົາຮ່າງດຳລັດວ່າດ້ວຍກອງທຶນຄົນພິການຂຶ້ນມາປຶກສາຫາລື ເພື່ອໃຫ້ບັນດາທ່ານໄດ້ປະກອບຄຳເຫັນ ເພື່ອໃຫ້ພວກເຮົາມີກອງທຶນທີ່ໝັ້ນຄົງ ແລະ ຍືນຍົງ, ແນໃສ່ຊ່ວຍເຫຼືອຄົນພິການໃນໄລຍະຍາວ, ໂດຍລົງເລິກປະກອບຄຳຄິດຄຳເຫັນກ່ຽວກັບແຫຼ່ງລາຍຮັບຂອງກອງທຶນ ແລະ ວິທີການຄຸ້ມຄອງກອງທຶນດັ່ງກ່າວ. ເພື່ອເຮັດໃຫ້ກອງປະຊຸມຄັ້ງນີ້ບັນລຸໝາກຜົນສູງສຸດ, ຍັງຈະໄດ້ຮ່ວມກັນຄົ້ນຄວ້າຫຼາຍບັນຫາທີ່ສຳຄັນຕື່ມອີກ. ກ່ອນນີ້ ໃນວັນທີ 15 ມັງກອນ 2026 ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ໄດ້ຈັດພິທີຖະແຫຼງຂ່າວກ່ຽວກັບການກະກຽມການຈັດງານ Run Together Shape the Power 2026 ຂຶ້ນທີ່ສຳນັກງານໃຫຍ່ EDL ໂດຍການເຂົ້າຮ່ວມ ແລະ ມີຄຳເຫັນຖະແຫຼງຂອງທ່ານ ເພັດພາພອນ ລັດຖະຈັກ ຮອງຫົວໜ້າຫ້ອງການກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວິໄລພອນ ວິສຸນນະລາດ ຄະນະພັກຮາກຖານລັດວິສາຫະກິດໄຟຟ້າລາວ, ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນ, ທ່ານ ອາລຸນແສງ ພົງມະນີ ຜູ້ຈັດການດ້ານການພົວພັນລັດຖະບານ ບໍລິສັດເບຍລາວຈຳກັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິລະພອນ ວິສຸນນະລາດ ໄດ້ຖະແຫຼງໃຫ້ຮູ້ວ່າ, ສຳລັບກິດຈະກຳໃນຄັ້ງນີ້ ລັດວິສາຫະກິດໄຟຟ້າລາວ ຮ່ວມກັບກະຊວງອຸດສາຫະກຳ ແລະ ການຄ້າ ແລະ ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ຮ່ວມກັນຈັດຂຶ້ນເພື່ອເປັນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ ແລະ ວັນສ້າງຕັ້ງລັດວິສາຫະກິດໄຟຟ້າລາວຄົບຮອບ 65 ປີ ແລະ ເພື່ອ ສົ່ງເສີມການອອກກຳລັງກາຍ, ເສີມສ້າງສຸຂະພາບທີ່ດີໃຫ້ກັບປະຊາຊົນ, ເສີມສ້າງຄວາມສາມັກຄີພາຍໃນສັງຄົມ, ຄວບຄູ່ກັບການສົ່ງເສີມການປະຢັດພະລັງງານໄຟຟ້າ ແລະ ການຊົມໃຊ້ໄຟຟ້າແບບຍືນຍົງ. ນອກຈາກນັ້ນ, ພາຍໃນງານຍັງມີບູດໃຫ້ຄວາມຮູ້ກ່ຽວກັບການປະຢັດໄຟຟ້າ, ກິດຈະກຳສັງສັນ ແລະ ເຂດຜ່ອນຄາຍ, ຈຸດບໍລິການນັກແລ່ນຢ່າງຄົບຖ້ວນ. ເຊິ່ງງານດັ່ງກ່າວແມ່ນຈະໄດ້ຈັດຂຶ້ນໃນວັນເສົາທີ 14 ກຸມພາ 2026 ທີ່ເດີ່ນພະທາດຫຼວງວຽງຈັນ, ເລີ່ມຕັ້ງແຕ່ເວລາ 5 ໂມງ 00 ຮອດ 10 ໂມງ 00. ສ່ວນລາຍລະອຽດຂອງການແຂ່ງຂັນໄລຍະທາງ 10 ກິໂລແມັດ ຈະປ່ອຍຕົວ 5 ໂມງ 00, ເວລາ cut off 2 ຊົ່ວໂມງ 30 ນາທີ. ນັກກິລາທີ່ຈະເຂົ້າຮ່ວມຕ້ອງມີອາຍຸ 12 ປີຂຶ້ນໄປ. ຄ່າລົງທະບຽນ Early Bird 350,000 ກີບ, Regular 450,000 ກີບ. ສ່ວນໄລຍະທາງ 5 ກິໂລແມັດ ປ່ອຍຕົວ 6 ໂມງ 00, ເວລາ cut off 2 ຊົ່ວໂມງ, ບໍ່ຈຳກັດອາຍຸ. ຄ່າລົງທະບຽນ Early Bird 200,000 ກີບ, Regular 300,000 ກີບ. ສະບາຍດີບັນດາທ່ານແຂກມີກຽດ ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ກ່ອນອື່ນໝົດ, ຂ້າພະເຈົ້າຂໍສະແດງຄວາມຂອບໃຈຕໍ່ການຕອບຮັບຂອງບັນດາທ່ານທີ່ໃຫ້ກຽດເດີນທາງມາຮ່ວມງານໃນຄັ້ງນີ້. ບັນດາທ່ານແຂກທີ່ມີກຽດ, ກະຊວງອຸດສາຫະກຳ ແລະ ການຄ້າ ມາຮອດປັດຈຸບັນໄດ້ສ້າງຕັ້ງຄົບຮອບ 50 ປີ, ນັບແຕ່ປີ 1975 ຈົນເຖິງປັດຈຸບັນ, ໂດຍມີພາລະບົດບາດອັນສຳຄັນໃນການຂັບເຄື່ອນເສດຖະກິດ, ໂດຍສະເພາະການພັດທະນາອຸດສາຫະກຳ, ການຄ້າ, ການລົງທຶນ, ການເຊື່ອມໂຍງດ້ານເສດຖະກິດທັງພາຍໃນ ແລະ ພາກພື້ນ ແລະ ສາກົນ, ເຊິ່ງເປັນຮາກຖານຂອງການພັດທະນາເສດຖະກິດສັງຄົມຂອງ ສປປ ລາວ ແບບຍືນຍົງ. ການຈັດພິທີສະເຫຼີມສະຫຼອງຄົບຮອບ 50 ປີຂອງກະຊວງອຸດສາຫະກຳການຄ້າ ຈຶ່ງມີຄວາມໝາຍຄວາມສຳຄັນ ເພື່ອເປັນການສະແດງເຖິງຄວາມພາກພູມໃຈໃນປະຫວັດສາດຜົນງານໄລຍະຜ່ານມາ. ການຮູ້ບຸນຄຸນ, ການຈາລຶກຄຸນງາມຄວາມດີຂອງຜູ້ທີ່ໄດ້ປະກອບສ່ວນໃນວຽກງານອຸດສາຫະກຳ ແລະ ການຄ້າ ນັບແຕ່ອະດີດຈົນເຖິງປັດຈຸບັນ ເປັນການສ້າງຄວາມສາມັກຄີ ແລະ ຂວັນກຳລັງໃຈໃຫ້ແກ່ບຸກຄະລາກອນ ແລະ ການຖ່າຍທອດວິໄສທັດ, ທິດທາງ, ພາລະບົດບາດຂອງກະຊວງໃນຕໍ່ໜ້າ. ຂະບວນການແຂ່ງຂັນມາລາທອນທີ່ໄດ້ຈັດຂຶ້ນໃນວັນທີ 14 ກຸມພາ 2025 ຈະມາເຖິງນີ້ ແມ່ນໜຶ່ງໃນການສ້າງຂະບວນການເພື່ອຄຳນັບຮັບຕ້ອນວັນສ້າງຕັ້ງກະຊວງອຸດສາຫະກຳ ແລະ ການຄ້າຄົບຮອບ 50 ປີ. ຈຸດປະສົງແມ່ນເພື່ອປູກຈິດສຳນຶກໃຫ້ແກ່ປະຊາຊົນ, ເຍົາວະຊົນ ໃນການນຳໃຊ້ໄຟຟ້າຢ່າງມີປະສິດທິພາບ, ຫຼຸດຜ່ອນການໃຊ້ພະລັງງານທີ່ບໍ່ຈຳເປັນ. ສ້າງກິດຈະກຳເພື່ອເຊື່ອມໂຍງລະຫວ່າງລັດວິສາຫະກິດໄຟຟ້າລາວກັບຊຸມຊົນ ແລະ ສັງຄົມ, ທັງເປັນການສະໜັບສະໜູນເປົ້າໝາຍຂອງ ສປປ ລາວ ໃນການນຳໃຊ້ພະລັງງານສະອາດ ແລະ ພະລັງງານໝູນວຽນ. ໂດຍການມີສ່ວນຮ່ວມຂອງປະຊາຊົນ ທັງຍັງເປັນການສົ່ງເສີມສຸຂະພາບຮ່າງກາຍໃຫ້ແຂງແຮງ. ການສ້າງອາລົມຈິດໃຫ້ມີຄວາມເບີກບານ, ສ້າງເຄືອຂ່າຍ ແລະ ຮັດແໜ້ນຄວາມສາມັກຄີຂອງບັນດານັກກິລາ ແລະ ຜູ້ມີສ່ວນຮ່ວມໃນກິດຈະກຳໃນຄັ້ງນີ້. ຕາງໜ້າໃຫ້ຄະນະພັກ, ຄະນະນຳຂອງກະຊວງອຸດສາຫະກຳ ແລະ ການຄ້າ, ຂ້າພະເຈົ້າຂໍເຊີນຊວນບັນດາທ່ານ ກໍຄືປະຊາຊົນບັນດາເຜົ່າ, ຊາວຕ່າງຊາດທຸກທົ່ວໜ້າທີ່ອາໄສຢູ່ໃນ ແລະ ຕ່າງປະເທດ ເພື່ອເຂົ້າຮ່ວມກິດຈະກຳແລ່ນມາລາທອນ ເພື່ອເຂົ້ານັບຮັບຕ້ອນວັນສ້າງຕັ້ງກະຊວງອຸດສາຫະ ການລົງເຜີຍແຜ່ຂໍ້ຕົກລົງດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ທີ່ຫ້ອງວ່າການປົກຄອງເມືອງສັງທອງ, ໂດຍການເຂົ້າຮ່ວມຂອງທ່ານ ບຸນມາກ ສີຫາລາດ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ ແລະ ນາຍບ້ານທົ່ວເມືອງເຂົ້າຮ່ວມ. ໃນພິທີ, ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ, ເຊິ່ງໄດ້ຍົກໃຫ້ເຫັນເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ໂດຍສະເພາະຜູ້ຜະລິດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນ ທັງພາຍໃນ ແລະ ຕ່າງປະເທດທີ່ອາໄສຢູ່ໃນນະຄອນຫຼວງວຽງຈັນ ທີ່ຜະລິດຂີ້ເຫຍື້ອຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບ ປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວຕາມວັນນັດໝາຍ. ພ້ອມນີ້ຕ້ອງມີພັນທະເຂົ້າຮ່ວມເຮັດສັນຍາ ເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ, ພ້ອມທັງເຂົ້າຮ່ວມກິດຈະກຳຕ່າງໆ ທີ່ສົ່ງເສີມການຫຼຸດຜ່ອນປະລິມານຂີ້ເຫຍື້ອ ແລະ ປະຕິບັດຕາມລະບຽບກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອຢ່າງເຂັ້ມງວດ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ ສົມທົບກັບຄະນະກຳມະການປົກຄອງຕາແສງເມືອງ ລົງເກັບກຳຂໍ້ມູນຄອບຄົວ ແລະ ຫົວໜ່ວຍທຸລະກິດ, ສຳນັກງານ, ອົງການ, ຫ້າງຮ້ານ ແລະ ພາກສ່ວນອື່ນໆ ເພື່ອເຮັດໃຫ້ສັນຍາເກັບມ້ຽນຂີ້ເຫຍື້ອໃຫ້ຄົບຖ້ວນທຸກພາກສ່ວນ. ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການເກັບມ້ຽນຂົນສົ່ງຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ 00 ນາທີ ຫາ 6 ໂມງ 00 ນາທີຕອນເຊົ້າໃຫ້ສຳເລັດ. ສ່ວນເຂດຊານເມືອງສາມາດເກັບກາງເວັນໄດ້ ແລະ ແຕ່ລະຄັ້ງທີ່ເກັບຂີ້ເຫຍື້ອຕາມຈຸດຕ່າງໆ ຕ້ອງເກັບເອົາໃຫ້ໝົດ, ຕ້ອງປົກປິດໃຫ້ດີ, ຮັບປະກັນບໍ່ໃຫ້ຕົກເຮ່ຍຕາມສະຖານທີ່ ແລະ ຕາມເສັ້ນທາງເດັດຂາດ, ຕ້ອງມີເບີສາຍດ່ວນ ແລະ ພະນັກງານທີ່ຮັບຜິດຊອບ. ກອງປະຊຸມໄດ້ຈັດຂຶ້ນທີ່ຫ້ອງປະຊຸມໂຮງໝໍດັ່ງກ່າວ ໂດຍການເປັນປະທານຂອງທ່ານນາງ ຄຳຫຼ້າ ສີລາວັນ ຮອງອຳນວຍການໂຮງໝໍແຂວງຊຽງຂວາງ, ເປັນການເຂົ້າຮ່ວມຂອງທ່ານໝໍ ບຸນເພັງ ສິນນະວົງ ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພັກ, ຄະນະອຳນວຍການໂຮງໝໍແຂວງ, ມີບັນດາຄະນະອຳນວຍການໂຮງໝໍເມືອງ, ແຂກຖືກເຊີນ ແລະ ພະນັກງານແພດ, ໝໍ ພາຍໃນໂຮງໝໍແຂວງເຂົ້າຮ່ວມນຳ. ທ່ານນາງ ຄຳຫຼ້າ ສີລາວັນ ໄດ້ມີຄຳເຫັນພ້ອມທັງກ່າວເປີດກອງປະຊຸມ. ຈາກນັ້ນທ່ານໝໍ ຄຳກົວ ການິງລໍ ຄະນະອຳນວຍການໂຮງໝໍໄດ້ສະຫຼຸບສະພາບການຈັດຕັ້ງປະຕິບັດວຽກງານໄລຍະ 1 ປີຜ່ານມາ ແລະ ວາງທິດທາງໃນຕໍ່ໜ້າ. ໂຮງໝໍແຂວງຊຽງຂວາງມີສອງສະຖານທີ່, ສອງຈຸດໃຫຍ່ຄື ໂຮງໝໍແຂວງຫຼັງເກົ່າ ແລະ ໂຮງໝໍແຂວງຫຼັງໃໝ່. ປັດຈຸບັນເປີດບໍລິການປົກກະຕິ ແມ່ນຢູ່ໂຮງໝໍແຂວງຫຼັງໃໝ່ ແມ່ນໂຮງໝໍທົ່ວໄປ, ປະກອບມີ 17 ໜ່ວຍງານ, ມີ 200 ຕຽງນອນຄົນໄຂ້ເຈັບ, ເຊິ່ງມີຫ້າບົດບາດໃຫຍ່ ເປັນຕົ້ນແມ່ນໃຫ້ບໍລິການກວດພະຍາດ, ບົ່ງມະຕິ, ປິ່ນປົວ, ຟື້ນຟູຊີບ ແລະ ຟື້ນຟູໜ້າທີ່ການ, ກັນພະຍາດ, ສົ່ງເສີມສຸຂະພາບ, ຄົ້ນຄວ້າວິທະຍາສາດການແພດ, ສົ່ງເສີມວຽກງານການຮຽນການສອນ. ຊ່ວຍໂຮງໝໍຂັ້ນລຸ່ມຍົກລະດັບຄວາມສາມາດດ້ານວິຊາການ, ມີພະນັກງານທັງໝົດ 254 ຄົນ, ຍິງ 187 ຄົນ. ໃນໄລຍະຜ່ານມາ, ຄະນະອຳນວຍການໂຮງໝໍໄດ້ເອົາໃຈໃສ່ວຽກງານການເມືອງແນວຄິດ, ຕິດພັນກັບວຽກງານວິຊາສະເພາະ, ສ້ອມແປງອຸປະກອນການແພດໄດ້ 104 ຄັ້ງ, ຈັດຫາອຸປະກອນການແພດທີ່ທັນສະໄໝເຂົ້າຊ່ວຍໃນການບົ່ງມະຕິພະຍາດ, ເຄື່ອງເອໂກສີ 4 ມິຕິ. 1 ປີຜ່ານມາ ສາມາດກວດເຂດນອກທັງໝົດ 117,207 ເທື່ອຄົນ, ເທົ່າກັບ 87 ສ່ວນຮ້ອຍຂອງແຜນການປີ. ໄດ້ຄົນເຈັບນອນປິ່ນປົວໃນໂຮງໝໍ 12,246 ເທື່ອຄົນ, ເທົ່າກັບ 90.7 ສ່ວນຮ້ອຍຂອງແຜນການປີ. ຄົນເຈັບກວດຫ້ອງສຸກເສີນ 27,544 ຄົນ, ຮັບສົ່ງຄົນເຈັບພາຍໃນແຂວງໄດ້ 154 ຄັ້ງ ແລະ ຕ່າງແຂວງ 144 ຄັ້ງ. ສົ່ງຄົນເຈັບໄປປິ່ນປົວຢູ່ບ່ອນທີ່ມີເງື່ອນໄຂສູນກາງ ແລະ ຕ່າງປະເທດໄດ້ 144 ຄົນ, ຜ່າຕັດທັງໝົດ 8,674 ກໍລະນີ, ຜ່າຕັດໃຫຍ່ 1,176 ກໍລະນີ, ຜ່າຕັດກາງ 1,002 ກໍລະນີ, ຜ່າຕັດນ້ອຍ 6,496 ກໍລະນີ, ເກີດລູກໄດ້ທັງໝົດໄດ້ 2,892 ຄົນ, ບໍລິການກວດສະໜັບສະໜູນທາງການແພດໄດ້ 163,165 ເທື່ອຄົນ. ພ້ອມນີ້ກອງປະຊຸມຍັງໄດ້ສະຫຼຸບຜົນການຈັດຕັ້ງປະຕິບັດວຽກງານປັບປຸງຄຸນນະພາບ 5 ດີ 1 ພໍໃຈ ປະຈຳປີ 2025 ແລະ ແຜນປັບປຸງຄຸນນະພາບ, ຜົນສຳຫຼວດຄວາມເພິ່ງພໍໃຈຂອງຄົນເຈັບ ແລະ ພີ່ນ້ອງຄົນເຈັບ ແລະ ອື່ນໆ. ທ່ານ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ກ່າວວ່າ ວັນທີ 1 ກຸມພາ 1956 ສູນກາງພັກໄດ້ຕົກລົງສ້າງຕັ້ງສະຫະພັນກຳມະບານລາວຂຶ້ນ, ເຊິ່ງເປັນເຫດການການເມືອງທີ່ມີຄວາມໝາຍສຳຄັນທາງປະຫວັດສາດອັນໜຶ່ງຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າ. ສະຫະພັນກຳມະບານແຕ່ລະຂັ້ນໄດ້ເອົາໃຈໃສ່ວຽກງານປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນຜູ້ອອກແຮງງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ. ສະເໜີຄະນະກຳມະການແຮງງານແຫ່ງຊາດ ປັບຄ່າແຮງງານຂັ້ນຕ່ຳໃຫ້ຜູ້ອອກແຮງງານພາກວິສາຫະກິດ, ໄດ້ຄົ້ນຄວ້າ ນຳສະເໜີລັດຖະບານພິຈາລະນາເພີ່ມເງິນເດືອນ ແລະ ສະຫວັດດີການໃຫ້ແກ່ພະນັກງານລັດຖະກອນລັດ ໃຫ້ແທດເໝາະກັບສະພາບເສດຖະກິດໃນປັດຈຸບັນ. ເຂົ້າຮ່ວມແກ້ໄຂຂໍ້ຂັດແຍ່ງແຮງງານ, ຊຸກຍູ້ໃຫ້ຫົວໜ່ວຍແຮງງານເຮັດສັນຍາແຮງງານບຸກຄົນ, ສັນຍາແຮງງານລວມໝູ່ໃນຫົວໜ່ວຍແຮງງານ, ຊຸກຍູ້ໃຫ້ຜູ້ໃຊ້ແຮງງານນຳເອົາຜູ້ອອກແຮງງານເຂົ້າປະກັນສັງຄົມ ແລະ ສ້າງຕັ້ງກຸ່ມແຮງງານນອກລະບົບໃນຂອບເຂດທົ່ວປະເທດ. ເອົາໃຈໃສ່ບຳລຸງກໍ່ສ້າງສະມາຊິກກຳມະບານ, ກຳມະກອນ, ຜູ້ອອກແຮງງານໃຫ້ມີຄວາມຮູ້, ຄວາມສາມາດທາງດ້ານເຕັກນິກວິທະຍາສາດ, ພັດທະນາສີມືແຮງງານ, ການຫັນປ່ຽນຢ່າງແຂງແຮງເລິກເຊິ່ງ ແລະ ປັບປຸງຮອບດ້ານ. ຂະຫຍາຍການຈັດຕັ້ງໃຫ້ໜັກແໜ້ນເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ກໍເພື່ອເຮັດໃຫ້ວັນດັ່ງກ່າວໄດ້ຈັດຕັ້ງປະຕິບັດ ແລະ ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງແຕ່ລະພາກສ່ວນ, ພ້ອມໃຫ້ມີການຈັດກິດຈະກຳກໍຄື ປາຖະກະຖາຫວນຄືນມູນເຊື້ອ ປະຫວັດຄວາມເປັນມາ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ຈັດກິດຈະກຳຖາມຕອບຄວາມຮູ້ກ່ຽວກັບວັນສ້າງຕັ້ງກຳມະບານລາວ. ສຳລັບຢູ່ສູນກາງສະຫະພັນກຳມະບານລາວ ຈະໄດ້ມີພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຢ່າງຍິ່ງໃຫຍ່ທີ່ຫໍປະຊຸມແຫ່ງຊາດ. ຈະໄດ້ຖ່າຍທອດສົດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄດ້ຮັບຊົມໃນຂອບເຂດທົ່ວປະເທດ ໂດຍຜ່ານວິດີໂອທາງໄກ ແລະ ຈະມີການຈັດກິດຈະກຳປິ່ນອ້ອມ, ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ພັດທະນາວຽກງານກຳມະບານໃນໄລຍະໃໝ່, ຈັດກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ກວດສຸຂະພາບໂດຍບໍ່ເສຍຄ່າ, ງານຕະຫຼາດນັດວາງສະແດງສິນຄ້າ ແລະ ແຂ່ງຂັນກິລາກອບເປຕັງ, ສຽງເພງ ແລະ ກິດຈະກຳອື່ນໆ. ໃນໂອກາດນີ້ ທ່ານ ເລັດ ໄຊຍະພອນ ຮຽກຮ້ອງມາຍັງສະຫະພັນກຳມະບານແຕ່ລະຂັ້ນ ຈົ່ງໄດ້ພ້ອມກັນຈັດຕັ້ງປະຕິບັດໃຫ້ມີຜົນສຳເລັດ ແລະ ຂໍເຊີນຊວນສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວ ເຂົ້າຮ່ວມຂະບວນການດັ່ງກ່າວໃຫ້ມີເນື້ອໃນ ແລະ ບັນຍາກາດຟົດຟື້ນ. ກຳມະບານລາວເຂັ້ມແຂງ, ທັນສະໄໝ, ສາມັກຄີ, ມີວິໄນ, ນ້ຳໃຈ, ສາກົນກຳມາຊີບ, ຊົມເຊີຍວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີຢ່າງສຸດໃຈ. ກອງປະຊຸມໄດ້ຈັດຂຶ້ນໃນວັນທີ 14 ມັງກອນ 2026 ໂດຍການເປັນປະທານຂອງທ່ານ ອາລຸນ ບຸນວິໄລ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງອຸດົມໄຊ, ມີບັນດາພະນັກງານລັດຖະກອນຂົງເຂດອຸດສາຫະກຳ ແລະ ການຄ້າເຂົ້າຮ່ວມ. ເອກະສານທີ່ນຳມາເຜີຍແຜ່ເຊື່ອມຊຶມປະກອບມີ ມະຕິຂອງກົມການເມືອງສູນກາງພັກ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ເພີ່ມທະວີການນຳພາແນວຄິດ ເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ກຳແໜ້ນເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອເຮັດໃຫ້ການເລືອກຕັ້ງດຳເນີນຖືກຕ້ອງຕາມກົດໝາຍ, ສອດຄ່ອງກັບສະພາບຕົວຈິງຂອງແຕ່ລະທ້ອງຖິ່ນ ແລະ ມີປະສິດທິຜົນ, ເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນການດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ປາກົດຜົນເປັນຈິງ, ແນໃສ່ໃຫ້ບັນລຸຕາມຈຸດປະສົງ ແລະ ລະດັບຄາດໝາຍ, ສຳເລັດຕາມແຜນການທີ່ວາງໄວ້. ຮັບປະກັນເລືອກໃຫ້ໄດ້ສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ທີ່ມີມາດຕະຖານຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍໃຫ້ມີໂຄງປະກອບທາງດ້ານເພດ, ເຜົ່າ, ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ ໃນອັດຕາສ່ວນທີ່ເໝາະສົມ, ມີຕົວແທນຈາກອົງການຈັດຕັ້ງພັກລັດ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ ແລະ ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ມີຕົວແທນຈາກວິສາຫະກິດລັດ ແລະ ເອກະຊົນ ໃນຂະແໜງການທີ່ສຳຄັນຈຳນວນໜຶ່ງ ແລະ ຮັບປະກັນຜົນສຳເລັດຕາມສີ່ລະດັບຄາດໝາຍ.